ທຸກຄົນ ພໍ້ກັບຊ່ອງຄອມມິລູກຊາວນາຄືເກົ່າ. ມື້ນີ້ພາມາເບິ່ງພິທີຂໍບ່າວຂໍສາວເນາະ ຊິໄດ້ດ້ານຫຼານເຂີຍບ້ານອັນຕາກແດດນາໝາກເກືອ. ຜູ້ໃດເນາະ ມັນຫຼາຍເດ້ຢູ່ໃນນີ້ນະ. ຂໍນາງຫຍັງ? ຂໍນາງຫຍັງ? ຂໍນາງ. ຕອນນີ້ທາງອັນເຂີຍຝ່າຍຊາຍ ຍົກຂັນຂໍຍໍຂັນຮ້ອງ. ໄດ້ກໍບໍ່ໄດ້ສົ່ງ ແມ່ນບໍ່ໄດ້ກໍບໍ່ໄດ້ສົ່ງເດີ. ໄດ້ຢ່າງດຽວ ມັນ ໄດ້ກໍຢ່າດອກເນາະ ຄັນເອົາກັນທາງນີ້ໄດ້ຢູ່ແຫຼະ ມັນຄົບຖ້ວນ. ນັ້ນແຫຼະ ສິບ ແປດແທ້ ທາງນີ້ກໍໄດ້ ທາງນັ້ນກໍໄດ້ ຕາມ ແຕ່ວ່າມີແຕ່ໄດ້ທາງນີ້ແລ້ວ ໄດ້ ໄດ້ຄືກັນ. ເບິ່ງຫົວປູ ເພິ່ນມາຂໍຊັບສູ່ຢູ່ຫາ ຫົວເຂົາຍ່າງອອກມາ ເອົາ ໂດຍ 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 ມາໂພດເພິ່ນ ຍັງເດີ ຍັງເດີ ວ່າ ຍັງ ຍັງ ເອົາບາດດຽວເດີ ດອງເດີ. ບາດດຽວເລີຍ ໄວແລ້ວ ເອົາໃຫ້ມັນແລ້ວເລີຍ ເອົາໃຫ້ມັນແລ້ວ ເອົາແລ້ວໂລດ. ຟັງ ຟັງ ຈົບ. ມາສູ່ຂໍເນາະ ມີຕາມພໍ່ແມ່ສອງກັບສອງຝ່າຍ ເພິ່ນເວົ້າແລ້ວ ຈະມາເປັນຫຼັກຖານພິຍານຊື່ ໂດຍ ໂດຍ ບໍ່ໄດ້ໃຫ້ເຂົາຖຽງກັນ ສ່ຳເພິ່ນເວົ້າກັນຫັ້ນແຫຼະ. ໂດຍ ໂດຍ ມັນເປັນຄອບຄົວ ໂດຍ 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 ມື້ໜຶ່ງບໍ່ເນາະ ຮຽນມາ ແມ່ນ ຖາມຜູ້ແລ້ວ ມື້ໜຶ່ງແມ່ນບໍ່ ຕາມບໍ່ ແມ່ນ ແລ້ວເຂົ້າໄປນີ້ ນີ້ ນີ້ ຄັນແມ່ນແລ້ວ ຖືວ່າລາວ ເຂົ້າໄປແລ່ນນ້ຳຢູ່ນະ ມັນເປັນຮີດເປັນພິທີ ກິນບໍ່ກິນກະມີນ້ຳມີໃນ. ອັນນີ້ເປັນອັນນ່າ ພີ່ນ້ອງຝ່າຍຍິງນີ້ນັ່ງເປັນເຈົ້າໂຄດລຸງຕາ. ເນາະ ອອກມານຳແພນຳຂາ ແນວມັນເຮັດໄດ້ ດອງລືມເຫຼົ້າ ເຫຼົ້ານຳຫົວງົວຊະເບາະ ນຳຫົວງົວຫົວໝູ ຮະ ມີເງິນປົກຫຼັງນີ້ບໍ່ອາ? ເວົ້າກັນງ່າຍໆ ມັນຈົບກັນເນາະ ແຕ່ມັນແນວງ່າຍໆແລ້ວນະ ພາກະເພນະ ພາເຂົ້າມາແລ້ວລູກມາ ເພິ່ນແຕ່ງຜ້າ ປົກຫຼັງງົວນຳຫົວງົວບໍ 100 ເພິ່ນມາຖືກແລ້ວລະ ເອົາໄປງ່າຍໆ ມີແຕ່ເພິ່ນອ່ານ ອ່ານ ເພິ່ນມີແຈ້ງການ ເວົ້າມັນແລ້ວ ຕິບເຂົ້າ ຕິບເຂົ້າ ຕິບເຂົ້າມີບໍ່? ຕິບເຂົ້ານຳຕິ ເດ້ ມາແລ້ວ ຕິບເຂົ້າມາແລ້ວ. ຢາກກິນຈັກດາບນະເຂີຍ ເຮີ້ຍ ຢາກກິນຈັກດາບນະ ປະຕູເງິນປະຕູທອງ ປັນກັນເດີ ສູ ຈຸ້ມ ປັນກັນເດີນີ້ນະ ຜູ້ໃຫຍ່ເດ້ນີ້ ພາຍຍາດຜູ້ໃຫຍ່ເດ້ນີ້. ບໍ່ມາເອົາຮັ່ງເອົາມີ ເອົາລ່ຳເອົາລວຍບໍ່? ລວຍບໍ່? ໃຫ້ໂລດ ໃຫ້ໂລດ. ຕອບນະແມ່ ຫຼານເຂີຍ. ຄົນລະສອງ ຈະເບິ່ງເດີ ຫຼານເຂີຍເມົາບໍ່ຈັກ. ໄດ້ລະ ປົດ ປົດ ເຮີ້ຍ ດ່ານນີ້ປົດ ປົດ. ໄດ້ກໍໄດ້ແລ້ວເວີຍ. ປົດ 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 ປົດ. ໄດ້ຜູ້ເທົ່າໃດ ຫົວເຕີ ຫົວເຕີນະ ໜັກບໍ່? ເພື່ອຊິແລ້ວ. ກັບໄຟມີບໍ່? ຈູດແດ່ ທຽນເທິງໆນະ. ບໍ່ທັນຮອດຍາມໄຕ້ບໍ່? ຄືບໍ່ແຈ້ງແທ້ເດ້ ຄືບໍ່ແຈ້ງແທ້ເດ້. ຜູກແຂນບໍ່ ຊື້ໄດ້ບໍ່ ໄດ້ບໍ່? ເອົາຂຶ້ນພ້ອມກັນໂລດ ລະວັງເດ້ ລະວັງເດ້ ຕາມລົງ ຕາມລົງ ຕາມລົງອີກ. ເອົາຜູ້ໜຶ່ງ ຜູ້ໜຶ່ງຍໍ ຜູ້ໜຶ່ງຈັບ ຊ່ອຍຊະ. ມັນຂຶ້ນຍາກເດ້. ຜູ້ດຽວ ຜູ້ດຽວກໍໄດ້. ລະວັງເດີ ລະວັງເດີ. ຈັບຄັນໄດບໍ່? ບໍ່ແລ້ວເວີຍ. ໃຫ້ພາໄປຊະກ່ອນເນາະ. ພາໄປບອກສອນຊະກ່ອນ. ແຟນກັນເລີຍ ຜົວດຽວເມຍດຽວ ຜົວດຽວເມຍດຽວໄດ້ບາດ ເປັນຄອບເປັນຄົວ ເປັນເຮືອນເປັນຊານ. ເອົາໂທລະສັບມາໃຫ້ກ່ອນ. ເອົາໄປໄດ້ບາດນີ້. ຄັນບໍ່ກິນເຂົ້ານຳດອງກະເມືອໄດ້. ດຽວເບຍມາຈະເຫງົາໂລດ. ໜ້າມັນຊິເຫງົາ ເພິ່ນມັນຊິເຫງົາເນາະ ຊິຫຼັບ. ລາວປ້ອນກໍລາວປ້ອນເຮີ້ຍ ກໍດີແລ້ວ. ທາງນີ້ໃຜກໍຕ້ອງຖ່າຍກ່ອນ. ມືຂວາປ້ອນໄຂ່ອ້າຍ ມືຊ້າຍປ້ອນໄຂ່ນາງ. ເຄີຍປ້ອນ. ເຂົາໃຫ້ໝໍຊື່ເປັນຜູ້ປ້ອນ ລາວຢາກປ້ອນໃຫ້ລາວປ້ອນ. ມືຂວາ. ໂອ້ຍ ມັນຖືກແລ້ວ ມືຂວາປ້ອນໄຂ່ອ້າຍນະ ບໍ່ຕ້ອງໄປ. ເຈົ້າຕ້ອງໄປ ເດ້. ເຂົາໄຂວ້ໄດ໋ ເພິ່ນໃຫ້ໄຂວ້ ຫຼືວ່ານັ່ງບໍ່ຖືກ ຕ້ອງອວຍມາທາງນີ້ບໍ່? ທາງຫຼັງກໍໄດ້ເຈົ້ານະ ທາງຫຼັງຍັງຖືກ ໄປ ວ່າຢູ່ທາງຫຼັງບໍ່ນີ້ນະ? ຄືປ້ອນທາງຫຼັງວະ? ເອີຍ ເຈົ້າສາວຢາກເຮີ້ຍ ເອົາໄປອີກ ເອົາຍໍໄປເບິດຜ້ານັ້ນ ຍໍໄປເບິດຜ້ານະ ໃຫ້ລາວຈ້ຳໂຕນັ້ນໂຕນີ້ ມັນຈັ່ງບໍ່ໄດ້ຍ່າງໄປຍ່າງມາ. ຈ້ຳເທື່ອລະອັນ ແຕ່ວ່າຫົວຄອມ ຄຳນ້ອຍແທ້. ຄຳນ້ອຍແທ້. ກິນຫຼາຍໆຄຳຈັ່ງອີ່ມບໍ່? ໄວ້ອັນນັ້ນກໍໄດ້ ເທົ່ານັ້ນບໍ່? ສາມຄຳກ່ອນນອນນະ. ໂອ້ ງານທີສອງໄດ້ປ້ອນໄຂ່ເນາະ. ເນາະ ສາມຄຳ ສາມຄຳ ເຂົາເຈົ້າມີເກືອ ມີຫຍັງ. ອ້າວ ພິກເນັ້ນໆ ຄຳໃຫຍ່ໆແດ່ ມາພິກ ພິກ ເນັ້ນໆ ພັດຄຳເນັ້ນໆ ພັດໄປລົງໃຫ້ເຈົ້າສາວຊະເດີ. ຊິໄປເນັ້ນເຈົ້າບ່າວ ໄປຜິດຖືກເຈົ້າສາວຊະ. ຄ່ອຍກິນໄດ້ກິນໄວແຄ່ໄດ. ເປີດນ້ຳ ເປີດນ້ຳ. ເອົາ ໝໍຊື່ກໍໄວລຸ້ນໃຈຮ້ອນແດ່ເນາະ. ເຈົ້າວ່າເຈົ້າບ່າວຫິວເຂົ້າ ບໍ່ຈັກເອົາໄປນັ້ນກໍລວຍຢູ່. ບໍ່ໄດ້ເຮັດໃດກັນເນາະ. ເຂົາບໍ່ຢາກກິນນ້ຳ ມັນກິນໄດ້ບໍ່? ຢ່າພ້າວ ຢ່າພ້າວ ແຫຼະ ຕ້ອງຟັງຄວາມເພິ່ນໄດ໋. ບໍ່ໄດ້ເອົາຫຍັງກໍໃຫ້ຄັງ ບໍ່ເຮັດ ແນວໃດກໍເອົາຫຼານສາວຕົວເອງອີ່ມຊະກ່ອນ ເວົ້າເອົາວ່າໄດ້ກໍປ້ອນໃຫ້ຫຼານສາວ. ຈັ່ງວ່າເອົາກໍຕ້ອງມີປ້ອນ. ເອົາແລ້ວ ແລ້ວ ນ້ຳ ນ້ຳ ນ້ຳໃຫ້ລາວກິນ. ນ້ຳບໍ່ໃຫ້ຂະໜາດເດີ ແມ່ຂະໜາດເດີ. ຜູ້ໃດເຈົ້າຂອງໂທລະສັບນະເດີ. ໝາຍໄດ້ວ່າກະເປົາເງິນຊະດອກ. ຂໍ ຖ່າຍໃຫ້ເພິ່ນແດ່ເປັນທີ່ລະລຶກ. ຫອມແກ້ມກັນແດ່ ຫອມແກ້ມ ຫອມແກ້ມ ຫອມແກ້ມກ່ອນ. ຕ້ອງມີຄົນອິດສາເລີຍ. ເຈົ້າສາວແດ່ ທີ່ເຈົ້າສາວແດ່. ເຈົ້າສາວ ເອີຍ ຕ້ອງມີຄົນອິດສາເລີຍ ເຕັມທີ່ເລີຍ ເຕັມທີ່ເລີຍລາວອະ. ແລ້ວເນາະ ແລ້ວລາວໄປຫາຜົວມາອີກແລ້ວ ອັນນັ້ນໄປເນາະ. ເວົ້າແນວນີ້ ລາມທັງສອງກ້ຳສອງຝ່າຍ ເດີ ໄດ້ລະຜູ້ລະໜ່ວຍບໍ່? ອັນນີ້ເພິ່ນກໍໃຫ້ຄົບເລີຍໄດ໋ນີ້ເນາະ ຫູຟັງດັງສູບຕີນຍ່າງ ຄັນວ່າແລ້ວໃຫ້ເລື່ອງ ຍັງມີຫຍັງ ແກ້ການມອບໃຫ້ທັງຫຼານທັງສອງນີ້ແຫຼະ ສອງ ເຮັດໃຫ້ໄດ້ຜິດຢູ່ໜ້າ ເສຍໜ້າ ໃຫ້ຮອດເຖົ້າຮອດແກ່ເພິ່ນເບິດຄວາມສາມາດຂອງເຈົ້າສາກ່ອນ. ຄັນວ່າເຫຼືອບາກໜ້ອຍແຮງ ຈະໃຫ້ຮອດເຈົ້າຄຸນຫຼວງຕາ. ຄັນວ່າຮອດເຈົ້າຄຸນຫຼວງຕາແລ້ວມັນມີຄ່າ ມັນຈະ ມັນໄປເຮັດໃຫ້ມັນ ມັນໄປເຮັດໃຫ້ມັນ ຕື່ນ ຕີກັນຫົວໂນວ່າໄປແລ້ວກໍແລ້ວ ເຈົ້າຄຸນເພິ່ນກໍວ່າ ມັນບໍ່ເປັນວຽກ ຄັນວ່າລາມນະ ຢາກໃຫ້ເກແດ່ສຽນສອນເຮົາ ຄວາມສາມາດ ບອກກໍຢ່າວ່າບໍ່ຟັງ ມັນເຫຼືອບາກໜ້ອຍແຮງ ແລ້ວຈະຮອດເຈົ້າຄຸນຫຼວງຕາ. ແນວນັ້ນແຫຼະ ມີຫຍັງກໍໃຫ້ຕິດໃຫ້ຕາມເຂົາ ໃຫ້ເຂົາ ເຂົາມີ ໃຫ້ເຂົາເປັນເຮືອນເປັນຊານ ໃຫ້ລຸງໃຫ້ເລື່ອງ ຫາເງິນຫາຄຳກໍໃຫ້ໄດ້ ສ້າງລູກປຸກ ເທົ່ານັ້ນແຫຼະ ເອົາໄປແຫ່ປັນກັນ ແຫ່ຄັນຍາວເດີ. ເອົາຜູກແຂນໃຫ້ລາມ ໝໍຊື່ ໄປເລີຍ ໝໍຊື່ນາຍໄຊ. ລາມເຮົາ ທີ່ບອກ ເຖິງວ່າເພິ່ນໄດ້ເປັນຫຍັງ ເພາະວ່າໄດ້ 500 ເຂົ້າຖົງລະ ເປັນຫຍັງເລີຍ ຫຍັງກໍງ່າຍ. ເວົ້າຂອງເວົ້າຂອງແທ້ວນີ້ໜ້ອຍເນາະ ເວົ້າກໍ ບໍ່ຕ້ອງຕີກັນເລີຍ ເວົ້າຂອງແທ້ວເປັນໄດ້ຫາ ແລ້ວມັນໜ້ອຍອະໄລເກີນກາໄປເລີຍ ເວົ້າຢາກສະດຸກສະດິກໄປແລ້ວເນາະ. ໂອ້ຍ ແບບສາມາດເຈົ້ານະ ເຈົ້ານະ ຜູກໃຜຜູກມັນ ຜູກໃຜຜູກມັນ ຜູກເທົ່ານັ້ນ ສັນຍານບໍ່ຢາກດີແລ້ວເວົ້າ. ຈັບແຂນເຮົາ ເຈົ້າເປັນຫຼານ ຢູ່ດີມີແຮງໄດ໋ ໂອ້ ໃສ່ເອົາໃຫ້ຫຼານໃຫ້ເບິ່ງແຍງລູກຫຼານ ເອົາເປັນເຮືອນເປັນຊານ ເຈົ້າມີອາຍຸວັນໂນສຸຂັງພະລັງ ບອກຢູ່ ລາມ ເອົາໃຫ້ເຈົ້າ ຄົນມາຕີ ຄົນມາຕີ ເອົາພໍເປັນຮີດ. ບໍ່ເອົາຫຼາຍຈັກໜ່ອຍ ແລ້ວເຄື່ອງຊົງມານະ ມາຢູ່ຫັ້ນ. ຂາດໜ້ອຍໜຶ່ງເນາະ ຂາດຫຼາຍເຕີບ ຍັງຜິດພາດຢູ່ໜ້ອຍໜຶ່ງ ຜິດພາດ ຜິດພາດແຮງ ແລ້ວ ແລ້ວໝໍສູດກໍບໍ່ໄດ້ຊົ່ວສະຕິ ບໍ່ໄດ້ ແລ້ວກໍບໍ່ເອົາ ບໍ່ຕ້ອງເວົ້ານະ ໂອ້ ໄກ່ກໍຈະຜູກໃສ່ແຂນ ແນວມັນໄດ້ ບໍ່ ແຕ່ສູດແຂນມັນບໍ່ມີແລ້ວກໍແລ້ວ ມັນວິດຍາມເລີຍ ມັນວິດຍາມເລີຍ ເດືອນມັນວິດຍາມເລີຍ ກຳລັງຈະຜູກແຂນ ແຫກຕີນທາງຍາວ ບໍ່ແລ້ວ ແຫກທາງຍາວແລ້ວ ມັນຊິບໍ່ໄດ້ໃຊ້ໃບອັນເຈຍ ຜົມວ່າມາຕັດ ແຕ່ແລ້ວ ແຫກທາງຍາວເວີຍ ຍາວ ຍາວເບິດນີ້ເນາະ ຈະໄດ້ຮິດເຈຍໝົດແລ້ວ ອັນນີ້ມີແຕ່ບໍ່ຢາກໃຫ້ດອງເມືອ ໂພດໃຫຍ່ນີ້ ໃຫ້ກ່ອນຊະກ່ອນ ກ່ອນກໍໄດ້ ດ ໄປກັນ ອອກໄປນຳກັນ.